ຕູ້ ເຮົາຖາມເດ້ ສົມມຸດວ່າ FC ເພິ່ນເຫັນຢູ່ນີ້ ໂດຍ ໂດຍ ຖ້າສົມມຸດວ່າລູກເຂີຍຝັ່ງໄທນີ້ ຢາກໄດ້ຢູ່ບໍ່? ຢາກໄດ້ລູກເຂີຍຝັ່ງໄທຢູ່ບໍ່? ໂອ້ ອັນນັ້ນເສີຍນີ້ ພໍ່ຢາກເວົ້ານຳລູກຫັ້ນນະ ເພາະວ່າໂຕນີ້ຫັ້ນຄືກັນແຖບເຮົານີ້ແຫຼະ ແຕ່ວ່າເອົາໃຈລູກ ໜຶ່ງ ສອງມາ ຄັນແລ້ວບໍ່ຈິງໃຈວ່າ ຄວາມຮັກຄວາມແພງຈິງໃຈແທ້ ເພາະວ່າເຮົານີ້ເປັນຄົນທຸກຄົນຍາກ ເລີຍຫາເງິນຫາຄຳກໍບໍ່ເປັນ ຄືກໍມີແຕ່ເປັນໃຊ້ແຮງນີ້ແຫຼະ ຢ່າງແຕ່ເພິ່ນຫັ້ນເວົ້າ ບໍ່ແມ່ນວ່າຈຳແນກ ແຕ່ວ່າເພິ່ນຫັ້ນເຄີຍຫາ ເຄີຍຄົບ ຫາຄົບຫາກິນ ມັນສະດວກສະບາຍ ແລ້ວເບື້ອງເຮົາກໍບໍ່ເປັນ ແລ້ວບ່ອນນັ້ນຢ້ານບໍ່ຖືກຕ້ອງ ມີແຕ່ນຳວຽກນຳງານນີ້ເນາະ ໂດຍ ໂດຍ ແມ່ນລະ ເລິກບໍ່? ບໍ່ເລິກຫຼອກ ບໍ່ບຸນເດ້ ເຄິ່ງລຳລໍ້ມັນ ເຄິ່ງລຳລໍ້ບໍ່? ເຄິ່ງລຳ ເອີດ ຖອຍ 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 ຝົນຕົກມື້ວານນີ້ພີ່ນ້ອງ ມື້ຄືນນີ້ ພໍແຮງເລີຍດິ ພຸ້ນໆ ຄືໄປຢຽບນູ້ນພຸ້ນ ເອີດ ໂອ້ຍ ເນາະ ໄປລົງໝ່ອງນີ້ມັນຄົບບໍ່ໄດ້ບໍ່ ໂອ້ ນ້ຳຂີ້ຕົມໄຫຼລົງມານີ້ ເອເດ້ແລ້ວແຫຼະນີ້ ເອົາ ພີ່ນ້ອງເອີຍ ກາບສະບາຍດີ ແລະ ສະຫວັດດີເດີພີ່ນ້ອງເດີ ສະບາຍດີກັນເບິດສູ່ຄູ່ສູ່ຄົນເນາະ ພົບເຈີກັນອີກບາດນີ້ ປາດໂທ້ ສົງໄສເພິ່ນມາເອົາອັນນີ້ແຫຼະບາດນີ້ ຂີ້ຢາງແລ້ວບາດນີ້ ໂອ້ ເຕັມໆເລີຍ ທາງນີ້ກໍໄດ້ ຍຶບ ໂອ້ ນີ້ເດ້ ຂີ້ຢາງນະ ເພິ່ນ ອັນກາບເພິ່ນເອົາເນາະ ແຕ່ວ່າໄມ້ນີ້ ອັນນີ້ ໄມ້ເປັນຂອງເຮົາ ອັນນະ ໂຕ ເຮັດບາດນີ້ ໃຊ້ໄດ້ຫຼາຍເຕີບບໍ່? ໂອ້ໂຫ ຊິເອົາໄປຕາກອີກເດ້ນີ້ເນາະ ອັນນັ້ນ ໄປຊົມກອງຢູ່ບໍ່ພີ່ນ້ອງເອີຍ? ກອງຕອນນັ້ນນີ້ຈູດຝຸ່ນຢູ່ ນີ້ ໂອ້ ຫຼາຍເຕີບເລີຍພີ່ນ້ອງ ເກັບເອົາຄັກກວ່ານີ້ນະພີ່ນ້ອງເນາະ. ເອົາ ທາງປະຕູກໍຈະວ່ານັ່ງຄັກແທ້ໆ ບາດນີ້ເບິ່ງ ໄປຢ້ຽມຢາມຖາມຂ່າວລາວກ່ອນ. ໂອ້ຍ ເຮັບ ຕູ້ເອີຍ ເຮັດຫຍັງ? ສະບາຍດີລູກເອີຍ ສະບາຍດີ. ເຮັດຫຍັງນັ້ນ? ບໍ່ໄດ້ເຮັດຫຍັງ ກິນໝາກສາລີ ກິນໝາກສາລີ. ໂດຍ ກິນລູກ ເປັນຈັ່ງໃດຝົນຕົກມື້ຄືນນີ້? ໂອ້ຍ ຝົນຕົກແຮງເດ້ລູກເອີຍ. ແຮງບໍ່? ແຮງພໍສົມຄວນໄດ໋. ນັ້ນ ເຫັນບໍ່ນ້ຳໄຫຼນີ້ ໄປພຸ້ນເລີຍເດ້ເນາະ. ລົດເຂົ້າຕາລ່າງຢູ່ບໍ່? ເຂົ້າຕາລ່າງເວີຍ ປຽກໄປແລ້ວຊະ ປຽກໝົດ. ມັນພະນີ້ນະ ມັນຊັນໂພດ ເຂົາເຮັດ ເຂົາບໍ່ໄດ້ເອົາອອກ ແມັດປາຍເອົາວິດ. ມັນລົມມັນພັດ ມັນເຂົ້າໄປເລີຍ ປຽກໝົດ. ມັນຍືດອອກບໍ່ຫຼາຍ. ໂດຍ ແມ່ນແລ້ວ ຍືດອອກບໍ່ຫຼາຍກວ່າມັນ. ກິນແລ້ວບໍ່ເຂົ້ານະ? ກິນແລ້ວ. ໄດ້ຫຍັງກິນ? ເພິ່ນຊື້ມາອາຫານເຊົ້ານີ້. ບໍ່? ໃຜຊື້ມານະ? ອັນນັ້ນເດ້ ລຸງອັນນັ້ນເດ້ ລຸງເຮີມບໍ່? ລຸງເຮີມອະ. ໂອ້ ເພິ່ນຊື້ມາແຕ່ເຊົ້ານີ້. ມາແຕ່ເຊົ້ານີ້ຊັ້ນເນາະ. ໂດຍ ໂດຍ ແມ່ນລະ. ອ້າວ ພໍດີໃຊ້ຕັ້ງອັນນັ້ນ ນ້ອງກອງມີໄປທາງໃດ? ໄປປູກມັນອັນທີ່ຍັງບໍ່ແລ້ວຫັ້ນ ຍັງໜ້ອຍດຽວໜຶ່ງ ລາວໄປປູກຫັ້ນລະ. ໂອ້ ໄດ້ແລ້ວບໍ່ລະມັນນະ? ເອົາລະມັນເກົ່າຫັ້ນແຫຼະ ຕັດໄປສັ້ນໆ ສັ້ນໆ ໄປນັ້ນເຂົ້າປະມັນຄຸມບົມ. ເພິ່ນວ່າຊິຊື້ ຈັກຊິຊື້ໃສ. ມັນບໍ່ມີຂາຍບໍ່ຕູ້ແຖວນີ້? ມີຢູ່ດອກ ແຕ່ວ່າມັນມີ ມັນໄກ ມັນບໍ່ມີໃຜແກ່ໃຫ້. ຢູ່ໃສນະ? ຢູ່ນີ້ກາງຢາງ ບາງເທື່ອກໍມີຢູ່ພຸ້ນ ຢູ່ບ້ານບາງບິງພຸ້ນໄດ້. ບໍ່ມີໃຜໄປເອົາໃຫ້. ມັນບໍ່ມີໃຜໄປແກ່ໃຫ້. ໂດຍໆ ນັ້ນແຫຼະ ແລ້ວກໍເກັບໄປນັ້ນແຫຼະ ປູກໄປ. ຖ້າວ່າໄປຊື້ໄປຕັດນີ້ກໍຫຼາຍເຕີບຢູ່ບໍ່? ໂອ້ ຫຼາຍແລ້ວ ກໍໄດ້ຢູ່ດອກ ຄັນວ່າສັ່ງເຂົາຕັດໃຫ້. ບໍ່? ໂດຍ. ບໍ່ ອັນທີ່ຂອງເຮົາມັນບໍ່ພໍນີ້ໄດ້ ຍັງຂາດຫຼາຍແທ້ບໍ່? ໄດ້ແລ້ວ ຄັນວ່າຕັດສັ້ນໆໆ ໄດ້ແລ້ວສອງເປົາປານນັ້ນ. ປະມານສອງເປົາ. ໂດຍໆ. ຕັດແບບຄາຄືບ ຄາຄືບ ຜູ້ທີ່ປູກນີ້ເນາະ. ແມ່ນ. ປະມານຂາດຢູ່ປະມານສອງເປົາ. ໂດຍ ສອງເປົາປານນັ້ນແຫຼະ ຈົບ. ອັນນີ້ກໍຈັກຈົບຈັກບໍ່ແລ້ວນີ້ ບາງເທື່ອກໍໝົດລຳມັນກ່ອນກໍມີ. ກອງລຳມັນມັນໜ້ອຍດຽວແລ້ວ ເຂົາກອງໄວ້ຫັ້ນ. ຊິເຫຼືອ ມັນຍາກເນາະຕູ້ເນາະ ມັນບໍ່ມີລຳມັນນີ້. ບໍ່ມີລຳມັນກອງ ລຳມັນເກົ່າມັນບໍ່ພໍເນາະ. ເອີ ມັນພໍ. ບັດໂຕຢູ່ໃນນີ້ຕັດເບິດແລ້ວແມ່ນບໍ່? ໃຊ່. ລຳມັນໂຕເກົ່າໂຕຢູ່ໃນສວນ ຕັດເບິດແລ້ວ ຮຽບຮ້ອຍແລ້ວ. ໂດຍ ຕັດໄປປູກໝົດແລ້ວ. ມັນຍັງບໍ່ພໍຢູ່ ຍັງບໍ່ພໍຢູ່. ເອົາຊິເກັບໄປໃນສວນນັ້ນແຫຼະ ເກັບໂຕສັ້ນໆໆ ລະປູກ. ອັນໂຕອັນເຮົາຕັດແບບລຳມັນອອກຊີ້ໄດ້ສະຕຸ ເຮົາປະເລີຍບໍ່? ເອີ ບໍ່ແລ້ວ ກົດອອກ. ບໍ່ແລ້ວ ເຮົາກໍໄປກົດເອົາບໍ່? ໂດຍ ກົດອອກແລ້ວ ເສຍດາຍຊ່ຳນີ້. ປາ ມັນແຕ່ປີກາຍນີ້ກວ່າມັນລູກເອີຍ. ມັນແຕ່ປີກາຍນີ້. ໂດຍ ແລ້ວກໍຫາກກັບມັນປີໃຫ້ປີນີ້. ຫົວໃຫຍ່ດີເນາະ. ໃຫຍ່ເດ້. ແຕ່ເຂົາຍັງບໍ່ທັນມີເວລາ ບອກກໍໃຫ້ລູກຫຼານເຂົາໄປກົນແລ້ວໄປຂາຍ. ເອົາລົດຈັກໄປແກ່ເອົາ. ໄດ້ສ່ຳໃດກໍເອົາເນາະ. ເພາະວ່າກົນທັງໝົດນັ້ນປະມານວ່າໄດ້ລະສອງໂຕນປານນັ້ນລະ. ແຕ່ກົນເບິດນັ້ນເດ້. ໂດຍ. ໂຕທີ່ວ່າຢູ່ທາງນີ້ນະ. ໂດຍ ແມ່ນລະ. ໂອ້ ໄດ້ສອງໂຕນປານນັ້ນລະ ເນາະ. ມັນໂຕປີທີ່ແລ້ວນີ້ກໍແມ່ນ. ຫາກກໍປີແລ້ວນີ້ ຫາກກໍປີກາຍນີ້ ປີກາຍນີ້ ໂອ້ ໃຫຍ່ໝົດ. ປີນີ້ກໍໃຫຍ່ສົມຄວນເປັນເດ້. ຖືວ່າຫົວມັນລົກກໍດີຊະເນາະ. ເພາະວ່າເຮົາ ດຽວນີ້ປະເພດມັນນີ້ລູກເອີຍ ເພາະວ່າເຮົາເຮັດດິນໃໝ່ນີ້ ມັນຍັງເປັນຍັງງາມຢູ່. ດິນໂຕໃໝ່ນີ້ນະ. ໂດຍ ຖ້າວ່າ 3 ປີແລ້ວ ແລ້ວ ມັນບໍ່ເປັນແລ້ວ ໄດ້ຊ່ຳນີ້ແລ້ວ. ຊິງາມຢູ່ກໍຢ່າ ແຕ່ວ່າຫົວມັນນ້ອຍຊິບໍ່? ຫົວນ້ອຍ ກໍມັນດິນມັນແຫ້ງເດ້. ມັນບໍ່ມີ ເວົ້າງ່າຍໆ ບໍ່ມີສານອາຫານນະເນາະ. ໂດຍ ແມ່ນລະ. ເພາະວ່າເລື່ອງມັນເຮົາປູກນີ້ ໂອ້ຍ ເສຍດິນນີ້ແຫຼະ ກັບໄມ້ວິກນີ້ຄືກັນໝົດ ແຕ່ວ່າເຮົາປູກຢາງໂບງນີ້ບໍ່ເປັນຫຍັງ. ເຮົາປູກກ້ວຍນະ ຍຶດດິນຍັງຄືເກົ່າ. ບໍ່? ໂດຍ ນັ້ນແຫຼະ ໂດຍ ແນວນັ້ນແຫຼະ ຖ້າເຮົາປູກມັນນີ້ແລ້ວເສຍດິນດີໆ. ແປກຢູ່ເນາະຕູ້ເນາະ. ພາຍໃນ 3 ປີ ມັນດູດໝົດເດ້ ມັນດູດໝົດ. ດູດມາລ້ຽງຫົວລ້ຽງໃບເພິ່ນນີ້ແຫຼະເນາະ. ແນວນັ້ນເດ້. ປະມານວ່າ 2 ປີນີ້ເຮົາເຮັດນີ້ ປະມານວ່າຍັງງາມຢູ່ ຍັງໃຊ້ໄດ້ຢູ່. ປີແລກນີ້ບໍ່ເວົ້າເຖິງລະ ງາມແລ້ວ. ງາມ. ປີສອງມາກະງາມ. ງາມ. ປີສາມ ປີສີ່ແລ້ວເຮັດບໍ່ໄດ້ລະ. ປີສາມມາ ຕົກປີທີສີ່ມາແລ້ວແມ່ນເບິດລະບາດນີ້. ໝົດ. ເບິດສານອາຫານເນາະ. ໂດຍ. ໂອ້. ໝາຍຄວາມວ່າຖ້າວ່າໝົດແລ້ວ ບາດນີ້ເຮົາເຮັດບໍ່ໄດ້ແລ້ວ ມັນບໍ່ເປັນໝາກແລ້ວ ກໍເຮົາຈົ່ງໄວ້ບາດນີ້. ໃຫ້ອັນໃບມັນຂຶ້ນ ໃຫ້ຫຍ້າຂຶ້ນ ແລ້ວກໍມັນເປັນຄືເກົ່າ 2 ປີ ຫຼື ປີໜຶ່ງ ມັນກໍງາມຄືເກົ່າ. ໂອ້. ເພາະວ່າເລື່ອງມັນນີ້ ມັນດູດເດ້. ເພາະວ່າເວັ້ນໄລຍະເພິ່ນກ່ອນ ຈັກປີໜຶ່ງສອງປີ ໃຫ້ແບບມັນມີ ປຸຍກ່ອນນະ ວ່າແລ້ວກໍເນາະ. ໂດຍ. ໃຫ້ດິນຟື້ນກ່ອນ. ແມ່ນນັ້ນແຫຼະ ເຮັດບ່ອນໃໝ່ອີກ ຖ້າວ່າມີດິນຫຼາຍນະ ຄືພໍ່ນີ້ ມັນຍັງມີຫຼາຍຢູ່ດິນກໍໄດ້. ຍັງຊິໃຫ້ເຮັດບ່ອນໃໝ່ ເພາະວ່າປີນີ້ນີ້ ຊາວກົງມີນີ້ ລາວວ່າຊິພອດດິນໄຮ່ລົກນີ້. ແລ້ວພໍອັນໄທຣອຍແລ້ວກໍສັກເຂົ້າໃສ່ ແລ້ວກໍປູກກ້ວຍໃສ່. ໂອ້ ຫຼັງຈາກນັ້ນ ຖ້າມັນເຫຼືອເງິນຕົວນັ້ນນະ ມັນວ່າຊິຖາງສວນກ້ວຍອີກ ເຫັນສວນກ້ວຍແລ້ວຖາງນີ້. ພັງທາງນັ້ນບໍ່? ໂດຍ ໂດຍ. ນັ້ນແຫຼະແຜນຂອງລູກ. ກວ້າງດີນັ້ນເນາະ ຕູ້ເນາະ ພໍໄດ້ຢູ່ເນາະ. ພໍໄດ້ຢູ່ ກວ້າງອັນນີ້ທີ່ເຈົ້ານີ້. ເພາະວ່າເລື່ອງປະເພດກ້ວຍນີ້ ເຮົາເກັບເງິນແຕ່ລະມື້ ແຕ່ລະເດືອນ ເພາະວ່າເງິນອັນປະເພດມັນນີ້ ເຮົາເກັບເທື່ອໜຶ່ງ. ແບບໂຕນີ້ນີ້ໄລ່ເປັນກ້ອນເລີຍນະເນາະ. ໂດຍ ໂດຍ. ໝາຍຄວາມວ່າຖ້າວ່າ 10 ລ້ານ ຫຼື 20 ລ້ານ ກໍໃຫ້ໄດ້ເທື່ອດຽວ ແຕ່ວ່າເລື່ອງກ້ວຍນີ້ມັນບໍ່ຂາດ ໝາຍຄວາມວ່າມັນບໍ່ຂາດມື້ນະ. ໄລ່ຕະຫຼອດ. ໄລ່ຕະຫຼອດ ໄລ່ເລີຍ ເພາະວ່າແຕ່ມັນລາຄາມັນບໍ່ຂຶ້ນ ບໍ່ລະບໍ່ລົງ ລົງລະເປັນບາງມື້ ບາງປີ ບາງເດືອນ ແຕ່ວ່າເຮົາໄດ້ເລື້ອຍໆ ເພາະວ່າກ້ວຍນີ້ ບາງເທື່ອກໍໂລ 500 ບາງເທື່ອກໍໂລ 2000 ແນວນັ້ນນະ. ອີງຕາມເນາະ. ອີງຕາມ. ໂອ້ ແຕ່ເລື່ອງມັນນີ້ເຮົາເຮັດ ເພາະວ່າເຮົາກົ່ນມາແລ້ວ ເຮົາຂາຍ ແລ້ວບາງເທື່ອມັນກວ້າງຄືພໍ່ ແຕ່ນີ້ໄປຮອດຫ້ວຍນີ້ ແຕ່ເສັ້ນທາງ ແລ້ວກໍເບື້ອງນັ້ນອີກແຜ່ນໜຶ່ງໄດ້ 20 ລ້ານ ປະມານວ່າ ອັນແຕ່ວ່າເສຍໃຫ້ກຳມະກອນເຂົາກໍ 10 ລ້ານແລ້ວເດ້. ສິ້ນເປືອງຫຼາຍໝົດຫັ້ນແຫຼະ 10 ລ້ານ ແລ້ວກໍຍັງເຫຼືອ 10 ລ້ານ ຊື້ເຂົ້າກິນແດ່ ຊື້ໝາກເຜັດແປ້ງນົວແດ່ ເບິດ ເບິດ. ແມ່ນໆ ລູກເອີຍ ກອງມີໄປປູກມັນ. ແມ່ນລະ ໄປປູກມັນ ຢູ່ພຸ້ນແຫຼະ ໄກຢູ່ດອກເນາະ ເພາະວ່າ ໂອ້ຍ ຮັບຮອງເລີຍບາດນີ້ ວິດໂນ່ນນີ້ຮອດເລີຍ ເພາະວ່າຝົນຕົກໃສ່ມື້ວານນີ້ ພີ່ນ້ອງເອີຍ. ຜູ້ຖືວ່າສະບາຍເລີຍບາດນີ້. ແມ່ນ ໆ ຍັງຊິແຕກໄວເນາະ. ໂອ້ ໄວ. ມັນປົ່ງໝົດແລ້ວເດ້ ໃບມັນຢູ່ ຫາກະປູກໃໝ່ກະມັນປົ່ງແລ້ວ ຊ່ຳນີ້ ຊ່ຳນີ້ແລ້ວ. ແຕ່ວ່າຄືນນີ້ກະຝົນລົງມາແລ້ວກະ ໂອ້ ແຮງຄັກ ຄັກເລີຍ. ເໝາະເລີຍເນາະຕູ້ເນາະ. ເໝາະເລີຍ. ໂອ້ ມັນບໍ່ຄືປີກາຍນີ້ ປີກາຍນີ້ພໍ່ຕູ້ເຮັດນີ້ ຕອນນີ້ມັນຕາຍໝົດ ເພາະວ່າຊ່ວງນັ້ນ ປີນັ້ນລະມັນຫຼາຍແດດ. ຝົນບໍ່ລົງເດ້ ແດດມັນຮ້ອນແຮງ. ໂດຍ ໂດຍ. ຫາກກະປີນີ້ບັດຝົນລົງໄວແດ່ ຊຸດໃດຊຸດໜຶ່ງ ຫາກກະແດດລະມັນເປັນຮາກລະບໍ່ເປັນຫຍັງ. ມັນບໍ່ຕາຍ. ມັນໃຫຍ່ແລ້ວເນາະ ມັນໃຫຍ່ແລ້ວ ແບບຄັກຢູ່ນີ້. ໂດຍ ໂດຍ. ຫາກກະໃບມັນຄືຂຶ້ນ ມັນຂຶ້ນສູງຊ່ຳນີ້ແຫຼະ ບໍ່ຕາຍ. ຄົງຊິງາມເນາະ ເອົາເບິ່ງນີ້ ເບິ່ງແດ່ພີ່ນ້ອງ ມັນຊິງາມແລ້ວ. ແມ່ນເບິດເລີຍເດ້ນີ້ ແມ່ນໝົດ ຂອງປະຕູ ໂນນພາກໄປພຸ້ນກໍແມ່ນ ລົງຄ້ອຍພຸ້ນກໍແມ່ນ. ແມ່ນໝົດ. ອ້າວ ໝ່ອງ ປະຕູໝົດລົງໃສ່ຫ້ວຍນີ້. ເວົ້າງ່າຍໆ ພູເຂົາໂຕນີ້ແຫຼະແມ່ນລະ ຂອງປະຕູເບິດລະນີ້ ຄ່ອຍລົງພຸ້ນກໍແມ່ນເນາະ. ແມ່ນໝົດ. ກວ້າງຢູ່ໄດ໋ພີ່ນ້ອງເອີຍ. ໂອ້ຍ ຜູ້ໃດມາເປັນລູກເຂີຍແລ້ວນີ້ຕ້ອງຂະຫຍັນແດ່ເດີພີ່ນ້ອງເດີ. ໂດຍ. ຖ້າວ່າບໍ່ຂະຫຍັນນະ ແຕ່ວ່າ ອົດກິນໄດ໋. ຄິດຂໍ້ໃຈຢູ່ບ່ອນນີ້ ເພາະວ່າຈິດໃຈຫັ້ນຢາກໄດ້ຄືເກົ່າລູກເອີຍ. ຢາກໄດ້ແບບໃດ ແຕ່ວ່າມັນແຮງນີ້ມັນບໍ່ພ້ອມໄປນຳ. ຢາກໄດ້ເຫື່ອແຮງມາຄືເກົ່າບໍ່? ຄືເກົ່າ. ມັນບໍ່ໄດ້ແລ້ວ ບໍ່ໄດ້ ແຕ່ວ່າຈິດໃຈຫັ້ນຄືເກົ່າ. ແຕ່ວ່າແຮງນະມັນບໍ່ໄປໃສນຳຈິດໃຈຫັ້ນນະ. ໃຈນະສູ້ຢູ່. ໃຈຢາກສູ້ຢູ່ ແຕ່ຫາກວ່າແຮງນີ້ມັນ ໂອ້ຍ ສູ້ບໍ່ໄຫວແລ້ວ. ໂອ້ຍ ຍອມ ນັບມື້ແລ້ວຕູ້ເອີຍ. ນັບມື້ແລ້ວ ຄືເວົ້າມາຫັ້ນແຫຼະ. ແຕ່ວ່າດ້ານໜຶ່ງດ້ານສອງມາ ຄັນໃນເຮືອນພໍ່ຕູ້ນີ້ ຖ້າວ່າບໍ່ມີລູກສາວຂອງມີນີ້ແລ້ວ. ເພາະວ່າເປັນຫຍັງຈຶ່ງເວົ້າແນວນັ້ນ ແຕ່ບໍ່ແມ່ນເຂົາບໍ່ຮັກບໍ່ແພງ ເພາະວ່າໄທເຮົານີ້ມັນເປັນແນວນີ້. ໂດຍ. ຖ້າວ່າໄດ້ລູກຊາຍນີ້ແມ່ນວ່າມັນຢູ່ຕ່າງກັນໂລດແຫຼະ. ແຕ່ວ່າເອົາລູກເອົາເມຍກໍມາເຮືອນ ແຕ່ວ່າມາເຮືອນກໍຢ່າງເກັ່ງກໍຢູ່ນຳກັນເດືອນໜຶ່ງ ແລ້ວກໍເຮົາຢູ່ຕ່າງໂລດ. ອອກເຮືອນຕ່າງໂລດ. ຄືຈັ່ງຊີ້ໄດ້ເນາະ. ຄືຈັ່ງຊີ້ແຫຼະ. ເຮືອນລູກ ຫາໃຜຫາມັນ ຊາຍ. ຖ້າວ່າເຂົາໄດ້ລູກເຂົາໄດ້ຫຼານແລ້ວ ເຂົາລ້ຽງລູກເຂົາເອງ. ແຕ່ການເຈັບການເປັນເຂົາກໍເບິ່ງຢູ່ ເຂົາບໍ່ປະດອກ. ແຕ່ວ່າການກິນການຢູ່ເຂົາກໍຊິໃຫ້ເຮົາ ກໍເຂົາບໍ່ພຽງບໍ່ພໍຄືກັນ. ເຂົາກໍລ້ຽງລູກລ້ຽງເຕົ້າເຂົາ ລູກເອີຍ. ຍື່ນພຸ້ນຍື່ນພຸ້ນຍື່ນພີ້ແນ່ເນາະ. ໂດຍ ໂດຍ. ລູກສາວນີ້ມັນຢູ່ນຳກັນ ໜຶ່ງສອງມາແລ້ວມັນເອົາລູກເອົາຜົວ ຖ້າວ່າໄດ້ລູກເຂີຍຜູ້ດີນັ້ນ ມັນກໍຢູ່ນຳກັນ. ແຕ່ບໍ່ແມ່ນຢູ່ເຮືອນດຽວ ແຕ່ຫາກວ່າຕ່າງ ແຕ່ວ່າມັນເບິ່ງໄດ້ລູກຜູ້ຍິງນີ້ນະ. ແນວນັ້ນໄດ໋ ມັນເປັນແນວນັ້ນໄດ໋. ຕ່າງ ຊິຕ່າງກັນກັບລູກຜູ້ຊາຍເນາະ. ໂດຍ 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 ແມ່ນ. ລູກຜູ້ຍິງເຫັນບໍ່ ຄືບໍ່ມີນີ້ແຫຼະ ລາວສູ້ແຕ່ລະປີ ແຕ່ລະປີນີ້ ສວນນີ້ກໍຈິດໃຈຂອງລາວໝົດນີ້. ບອກວ່າມັນເປັນປ່າໝົດ ປ່າໄມ້ໄລ່ໝົດ ແຖບນີ້ລູກ. ແຖວເພິ່ນ ແຖວນີ້ເດ້ຕຸ ມີແຕ່ປ່າໄມ້ໄລ່ເບິດເລີຍ. ປ່າໄມ້ໄລ່ໝົດເລີຍ. ຖາງບາດນີ້ ບໍ່ໄດ້ຖາງ ເອົາລົດ ເພາະວ່າປ່າໄມ້ໄລ່ນີ້ມັນພອດໄດ້ ມັນເຮັດໄດ້. ແຕ່ວ່າມັນລາຄາມັນແພງ 7-8 ລ້ານພຸ້ນໄດ໋ນີ້ເດ້. ບຸກເບີກໃຫ້ແດ່. ຄ່ານີ້ໄປຫາທາງນີ້ 7 ລ້ານ. ຕາໂຕ ຕົວະ ແລ້ວມັນອອກອັນນັ້ນເນາະ ອອກຍາກເນາະ. ເພາະມັນຊິແພງ ມັນມີກໍໄມ້ໄລ່ ແລ້ວກໍມັນມີຕໍໄມ້ອີກ ບາງເທື່ອບ່ອນໃຫຍ່ບ່ອນນ້ອຍ ກໍເຂົາຊິເອົາແພງລູກ. ເພາະວ່າຄ່ານ້ຳໝອກນ້ຳມັນເຂົາ ເຂົາຊື້ເທື່ອໜຶ່ງເປັນລ້ານພຸ້ນ. ກໍບໍ່ວ່າດອກ ບໍ່ຕິດອກ ແຕ່ເຮົາບັດຢາກໄດ້ ບັດເທົ່າໃດກໍ ຄັນເຮົາມີເງິນລະເຮັດໂລດແລ້ວ. ແຕ່ວ່າຄືນີ້ແຫຼະ ບັດເຮົາເຮັດໄປແລ້ວ ເຮົາກໍໄດ້ມູນ. ເຮົາກໍ 2 ປີ 3 ປີ ເຮົາໃຊ້ນະຫັ້ນ ມັນກໍຈົບຄືນ. ໄດ້ທຶນມາຄືນ. ໄດ້ທຶນມາຄືນ ນັ້ນນະ. ຊິເວົ້າງ່າຍໆ ກໍລົງທຶນໄປກ່ອນ. ໂດຍ ແລ້ວຜົນຜະລິດຕາມມານີ້ຄືນີ້ແຫຼະ ປູກມັນນີ້ແຫຼະ. ແມ່ນ ເຫັນບໍ່ ຄືສາວກົງມີວ່າ ພໍ່ເອີຍ ເລື່ອງເງິນນີ້ເຮົາຈົ່ງບໍ່ໄດ້ ເພາະວ່າເຮົາຈົ່ງຢູ່ ແຕ່ເຮົາຈົ່ງບໍ່ໄດ້ ຈົ່ງໄວ້ນຳດິນນີ້ແຫຼະ ຖ້າວ່າເຮົາຈົ່ງໃນເຮືອນນີ້ມັນໝົດ. ຝາກໄວ້ ລາວວ່າຝາກໄວ້ ກໍແລ້ວແຕ່ລູກແລ້ວ ພໍ່ນີ້ເວົ້າບໍ່ໄດ້ແລ້ວ ເວົ້າບໍ່ເປັນແລ້ວ. ເປັນຫຍັງຈຶ່ງເວົ້າບໍ່ເປັນ ເພາະວ່າຢາກເຮັດຢູ່ ແຕ່ວ່າເຫື່ອແຮງມັນບໍ່ພ້ອມ ລະໜຶ່ງ ສອງມາວ່າຊິສັ່ງລູກ ຄືວ່າໂພດ. ແຕ່ວ່າຕາມໃຈລູກຫັ້ນແຫຼະ ຈະໄດ້ແນວໃດເຮັດແນວນັ້ນ. ປ່ອຍ. ໂດຍ ເພິ່ນຊ່ວຍມາແລ້ວ. ທີ່ສິ່ງທີ່ມາເຫຼືອມາແລ້ວກໍ ເອົ້າ ຢ່າເຮັດຫຍັງອີກບັດນີ້ ກໍເຮັດ ຄັນບໍ່ເຫຼືອລະແລ້ວ ເຮົາວ່າລູກ. ບໍ່ ເຮົາ ອັນນີ້ເຮົາກະອັນເຫັນດີນຳຢູ່ຕຸ້ຍ. ໂດຍ ໂດຍ. ເຫັນດີຕົງທີ່ວ່ານ້ອງເພິ່ນນີ້ ນ້ອງກອງມີນີ້ ຮູ້ຈັກແບບວ່າຢາກໄດ້ຢາກມີ. ໂດຍ ໂດຍ. ແລະໃຊ້ເງິນໃຫ້ເປັນປະໂຫຍດຫັ້ນນະ. ໂດຍ ໂດຍ ໂດຍ. ຊົມເຊີຍຢູ່. ໂດຍ ໂດຍ. ດີລະ ຄືເວົ້າງ່າຍໆ ຄືບາງຄົນນີ້ ແຕ່ອັນນີ້ຕາມທີ່ເຮົາເຫັນມາຫັ້ນນະ. ແມ່ນ ແມ່ນ. ຖ້າວ່າໃຈບໍ່ສູ້ນີ້ແມ່ນແລ້ວໂລດ. ແລ້ວ ແລ້ວ. ບາງເທື່ອໄປດິນໄປຫົວໄປຫຍັງແບບບໍ່ໄດ້ວົນວາຍໃນວຽກແບບຊີ້ຫັ້ນນະ. ແມ່ນ ແມ່ນ. ຊື້ນ້ຳຖ້າ ຊື້ສະບູ ຊື້ຫຍັງ ບາງຄົນ. ແມ່ນ. ມັນກໍໝົດໄປ ບັດນີ້ບຸນອີກ ຢາກໄປນຳໝູ່ນຳຄູ່ອີກ ອັນນີ້ລະບໍ່ຄິດເລີຍບຸນກະ ຄືວ່າມາເຫັນບໍ່ ກໍວ່າໄປແດ່ລູກເອີຍ ວ່າໄປມ່ວນໄປຊື່ນນຳໝູ່ນຳຄູ່ ບັດຢາກໄປບັດຂີ່ລົດນຳໝູ່ບັດຍາກ ເພິ່ນວ່າ ໂຕເພິ່ນຢາກເມືອ ໝູ່ບໍ່ຢາກເມືອຕິ. ມັນພັດລຳບາກ ໝ່ອງນີ້ ລຳບາກອີກ ເພິ່ນວ່າ ຢ່າ ບໍ່ໄປກໍຢ່າ. ແນວນັ້ນໄດ໋ ລູກຂ້ອຍນີ້ໄດ໋. ເນາະ. ທັງປະຕູ ທັງຜູ້ພໍ່ນັ້ນຈົນໄດ້ບອກວ່າໄປຫຼິ້ນໂລດນະລູກ. ໄປບອກກັນແລ້ວໃຫ້ມ່ວນຄືກັນ. ຢາກໃຫ້ລູກມ່ວນຊື່ນ. ໂດຍ ໂດຍ ແມ່ນລະ ຖ້າມີເວລາເຮົາພັກຜ່ອນເຮົາກໍໄປນຳໝູ່. ລາວບໍ່ໄປ ລາວບໍ່ໄປ. ບໍ່ໄປກໍຍ້ອນສາເຫດ ຄືທາງປະຕູລາວວ່າແຫຼະພີ່ນ້ອງເອີຍ ໄປພັດໄປລົດໝູ່. ແມ່ນ. ທັງເທື່ອບັດເຮົາພັດຈະກັບກ່ອນ. ຈະກັບກ່ອນ. ບັດໝູ່ພັດຍັງມ່ວນຢູ່ບາດນີ້. ຍັງມ່ວນບາດນີ້. ມັນບໍ່ຍາກເນາະ. ບໍ່ຍາກ. ກໍເລີຍຕັດສິນໃຈບໍ່ໄປ. ບໍ່ໄປ. ໂອ້. ບັດນີ້ໜຶ່ງອີກສອງມາເພິ່ນວ່ານີ້ ພໍ່ເອີຍ ວ່າຫຼາຍເທື່ອຫຼາຍທີໄປນຳລົດໝູ່ກະ ສ່ວນໜຶ່ງກະອາຍແດ່ ສ່ວນທີສອງມາກະ ບາງມື້ກະໝູ່ດີໝູ່ພາໄປ ມື້ບໍ່ດີກະໝູ່ບໍ່ຢາກພາປານໃດແດ່. ຊັ້ນໆລະ ລູກຄິດແນວນັ້ນລະ ຢ່າເສຍ ວ່າແລ້ວແຕ່ລູກພຸ້ນລະ. ລະບໍ່ໄປ ລະເລີຍບໍ່ໄປ ລະມັນເຄີຍແນວນັ້ນລະ ບໍ່ຢາກໄປບັດນີ້. ບໍ່ວົນວາຍເລີຍເລື່ອງນີ້. ບໍ່ວົນວາຍເລີຍ ບໍ່ຄິດເລີຍວ່າບຸນນີ້ແນວນັ້ນບໍ່ ແນວນັ້ນນະ. ດີແລ້ວ ດີແລ້ວເນາະ. ໃຈເພິ່ນນີ້ຕ່າງແລ້ວ. ໂອ້ ຊິມາເນັ້ນໄປປະເພດພວກແບບເຮັດສວນເຮັດຫຍັງໄປຊີ້ໄດ້ເນາະ. ໂດຍ. ກະເສດຕະກອນໄປຊີ້ເນາະ. ດີແຫຼະຕູ້ເອີຍ ໂອ້ ຜູ້ໃດໄດ້ເປັນລູກເປັນເມຍນີ້ໂຊກດີແຫຼະພີ່ນ້ອງ. ເອົ້າ ເອີຍ ດີໄດ໋. ແມ່ນລູກເອີຍ. ບໍ່ແມ່ນວ່າເວົ້າດອກພີ່ນ້ອງເອີຍ. ເຫັນບໍ່ ອັນແຕ່ລະເພິ່ນນັ້ນຖາມ ລູກຖາມວ່າ ແນວໃດກອງມີບໍ່ຫາລູກຫາຜົວ ລາວຄິດໃນໃຈ ລາວດູເວົ້ານຳພໍ່ວ່າ ເວົ້າພື້ນນຳແມ່ເພິ່ນນັ້ນ ບາງຄົນນີ້ຢ້ານແຕ່ວ່າໃນນີ້ ໜຶ່ງສະໄໝນີ້ ຢ້ານໝູ່ບໍ່ຈິງໃຈ ເພາະວ່າບໍ່ຕັກຕໍຄືໃຈເຮົາ ພໍ່ເອີຍ ວ່າ ເອົາ ເຮົາວ່າເອົາຕາມບຸນນັ້ນແຫຼະ ວ່າ ຈັ່ງໃດ ຄັນວ່າຢາກໄດ້ ຫຼືວ່າບໍ່ແມ່ນວ່າພໍ່ໃຫ້ເອົາດອກ. ຄັນວ່າບໍ່ຢາກໄດ້ແລ້ວກໍດີ ຢູ່ກ່ອນ. ພໍ່ມັນນະ ບາງບ່ອນກໍມີຢູ່ຜູ້ມາຮັກມາແພງ ແຕ່ມັນບໍ່ເອົາ ຢ່າແລ້ວ ມັນວ່າຢູ່ກ່ອນ. ເພາະວ່າເຊື່ອແດ່ບໍ່ເຊື່ອແດ່ ຄົນສະໄໝນີ້ມັນສ່ວນຫຼາຍກິນມາກິນຫຍັງແດ່ ທຸກປີກິນ ຖອກກິນຖົມ ມັນໄປຊິລີວີຫົວອີກ ແນວນີ້ແນວນັ້ນ ກໍມັນຊິບໍ່ເອົາຫັ້ນນະ. ຢ້ານແນວນັ້ນ. ຢ້ານແນວນັ້ນນະ ເຮົາວ່າ ໂອ້ ຢ້ານກໍບໍ່ວິດແລ້ວວ່າ ຄົນເຮົານີ້ຈັກຜູ້ໃດດີ ຈັກຜູ້ໃດຊົ່ວແລ້ວເວົ້າ. ໂຕນີ້ມັນກໍຈັກຊິວ່າແນວໃດເນາະ ໂຕເນາະ ມັນເວົ້າ ຈັກຊິວ່າແນວໃດ ມີແຕ່ເອົາຕາມວາສະໜາ. ເຮົາເລືອກບໍ່ໄດ້ເດ້. ໂອ້ຍ ເລືອກບໍ່ໄດ້. ເພາະວ່າສາຍແນນເຮົາເນາະ. ແມ່ນ. ບາງເທື່ອຄູ່ເຮົານີ້ ບາງເທື່ອເຮົາບໍ່ມັກຢູ່ໃນສິ່ງທີ່ເຂົາເປັນນະ. ບາງເທື່ອພັດຄືປະຕູເວົ້າແຫຼະ ໄປຢ້ານແບບວ່າ ສູບມ້າລົມກາວ ກິນທ່ອມນູ້ນນີ້ນັ້ນ. ແນວນັ້ນນະ. ບາດມື້ອື່ນມາບໍ່ໄດ້ຮູ້ເດ້ບາດນີ້ ວ່າແຕ່ເລືອກຄັກແລ້ວ. ບັດນີ້ຄືມັນເຮັດນີ້ ມັນທຳນີ້ ມັນໄດ້ ມັນຄ້າ ມັນຂາຍ ສົມມຸດມັນນີ້ແຫຼະ ຄ້າຂາຍແນວອື່ນກໍຍັງບໍ່ທັນໄດ້ເປັນນະ. ບັດນີ້ໄດ້ເງິນມາແລ້ວກໍຜົວຢາກໄດ້ຕິບັດນີ້ເນາະ ຄົນເຄີຍສູບເຄີຍກິນ. ແນວມັນແຫຼະໂຕ. ບັດບໍ່ໃຫ້ບັດຜິດກັນບາດນີ້. ຊິຂ້າຕີບີໂບຍກັນແລ້ວບາດນີ້. ເຫັນບໍ່ ອັນຄືອັນຢູ່ບ້ານອັນນີ້ຫັ້ນ ກໍຈົນແທງເມຍເອງ ແທງຮອດແມ່ເຖົ້າ. ບ້ານຫຍັງຕຸ? ບ້ານສະກີ ສະກີພຸ້ນ ສະກີນ້ອຍພຸ້ນ. ເຂົາຈັບແລ້ວເດ້. ບໍ່? ມື້ໃດນະ? ໂອ້ ມື້ສອງສາມມື້ ສີ່ມື້ນີ້ແຫຼະ. ອຸ້ຍ. ເຮີ້ຍ ບ້ານຕາລາງ. ບ້ານຕາລາງ. ໂດຍ ແມ່ນລະ. ໂອ້ຍ ທາງແມ່ເຖົ້າ ແມ່ເຖົ້າເພິ່ນກໍເຈັບ. ທາງອັນເມຍເພິ່ນກໍເຈັບ. ມັນເອົາມີດແທງ. ລູກເຂີຍບໍ່? ລູກເຂີຍ. ບໍ່ ແລ້ວກໍຄັ້ງຢານະເນາະ. ກໍຍ້ອນຢານີ້ແຫຼະລູກເອີຍ. ແບບ ມັນເກີດ ຫິວມາແລ້ວ ບໍ່ມີເງິນມີຄຳໃຫ້ ແລ້ວກໍຂ້າຕີໂວຍວາຍ. ອັນນີ້ທາງແມ່ເຖົ້ານີ້ເປັນຫຍັງຈຶ່ງມັນແທງຄືກັນ? ເຫັນແທງລູກກໍເພິ່ນລະບອກເປັນລູກເຫັນ ລະແລ່ນໃສ່. ແລ່ນໄປຫ້າມລູກແລ້ວເນາະ. ແລ່ນໄປຫ້າມລູກນັ້ນ ລະມັນແທງໄປເລີຍ ແມ່ເຖົ້າ. ອັນນີ້ລະບຸນລະບອກເຂົາຈັບໄດ້ລະ. ເທື່ອເຂົາຈັບບໍ່ໄດ້ ມັນຢູ່ຕາມດົງຕາມປ່າ ແຮງລະແຮງເວນນັ້ນ. ຢ້ານອີກ. ຢ້ານອີກ. ເທື່ອບັດໄປຫາຢູ່ຫາກິນເນາະ. ແມ່ນ. ໂອ້. ນີ້ແລ້ວຂອງນີ້ ຄິດໄປຄິດມາ ເບິ່ງໝູ່ກໍເຫັນຢູ່. ເຮົາວ່າແລ້ວແຕ່ເຮົາ ແຕ່ວ່າເຮົາເລືອກບໍ່ໄດ້ລູກເອີຍ ມັນເອົາ ຍັງບໍ່ ຄືລູກເວົ້າຫັ້ນແຫຼະ ຍັງບໍ່ທັນໄດ້ຮອດຊາຍແດນ. ແຕ່ໄດ້ຮອດຊາຍແດນ ຊາຍແດນຍັງບໍ່ທັນມາ. ຊາຍແດນຍັງບໍ່ທັນໄດ້ມາ. ຄຳວ່າເພິ່ນວ່າມາຮອດ ຄຳຖືກຜູ້ດີກໍດີໄປ. ໂດຍ ໂດຍ. ຖືກຜູ້ຈັກຢາກສ້າງຢາກຫາ. ແມ່ນ. ກໍໂຊກດີ ຖືກ ແມ່ນ ຜູ້ບໍ່ຢາກສ້າງຢາກຫານີ້ກໍໂຍ. ໂອ້ຍ. ຄືເວົ້າຫັ້ນແຫຼະ. ຜູ້ບໍ່ຢາກສ້າງບໍ່ຢາກສານີ້ ມີແຕ່ບໍ່ຢາກກິນຢາກຫຼິ້ນຫັ້ນແຫຼະ. ໃຫ້ສະໜຸກຈົນຕົວເອງ ລູກເມຍບໍ່ເບິ່ງບໍ່ແຍງອີກບາດນີ້ ຄົນແນວນັ້ນກໍມີ ແຕ່ວ່າເບື້ອງເຮົານີ້ສ່ວນຫຼາຍມັນເປັນແນວນັ້ນແຫຼະ. ເຫັນບໍ່ ເຮືອນນະ ກໍບາງຄົນກໍເພິ່ນກໍມາເບິ່ງມາແຍງຢູ່ ຄືຊຸມລູກຊຸມຫຼານ ຄືບ້ານໜອງແດງ. ແລ້ວຜົນສຸດທ້າຍເຂົາໃຫ້ເຂົ້າໄປຂາຍເຊ ເຂົາໃຫ້ແສງຕາເວັນກໍໄປຂາຍເຊ ຊຸມຜູ້ເພິ່ນຊ່ວຍແລ້ວ ໄປຂາຍສູບຢາບ້າ. ແລ້ວກໍແລ້ວໄປ ແລ້ວຄືເກົ່າ ມັນເກີນແຕ່ເກົ່າອີກ ເນາະ. ເມຍກໍທຸກ. ໂອ້ ຕາຍແລ້ວ ຕູ້ ເຮົາຖາມນີ້ ສົມມຸດວ່າ FC ເພິ່ນເຫັນຢູ່ນີ້. ໂດຍ ໂດຍ. ຖ້າສົມມຸດວ່າອັນລູກເຂີຍຝັ່ງໄທນີ້ ຢາກໄດ້ຢູ່ບໍ່? ຢາກໄດ້ລູກເຂີຍຝັ່ງໄທຢູ່ບໍ່? ໂອ້ ອັນນັ້ນເສີຍນີ້ ພໍ່ຢາກເວົ້ານຳລູກຫັ້ນນະ. ເພາະວ່າໂຕນີ້ຫັ້ນຄືກັນແຖບເຮົານີ້ແຫຼະ ແຕ່ວ່າເອົາໃຈລູກ ໜຶ່ງ ສອງມາ ຄັນແລ້ວບໍ່ຈິງໃຈວ່າ ຄວາມຮັກຄວາມແພງຈິງໃຈແທ້ ເພາະວ່າເຮົານີ້ເປັນຄົນທຸກຄົນຍາກ ເລີຍ ຫາເງິນຫາຄຳກໍບໍ່ເປັນ ຄືກໍມີແຕ່ເປັນໃຊ້ແຮງນີ້ແຫຼະ. ຢ່າງແຕ່ເພິ່ນຫັ້ນເວົ້າ ບໍ່ແມ່ນວ່າຈຳແນກ ແຕ່ວ່າເພິ່ນຫັ້ນເຄີຍຫາ ເຄີຍຄົບ ຫາຄົບຫາກິນ ມັນສະດວກສະບາຍ ແລ້ວເບື້ອງເຮົາແບບບໍ່ເປັນ ແລ້ວບ່ອນນັ້ນຢ້ານບໍ່ຖືກຕ້ອງ ມີແຕ່ນຳວຽກນຳງານນີ້ເນາະ. ໂດຍ ໂດຍ ແມ່ນລະ. ແນວນັ້ນນະ ແຕ່ວ່າຄືພໍ່ຕູ້ນີ້ ອັນໃດກໍບໍ່ຕິ. ລາວລຸ່ມລາວເທິງກໍຢ່າ ລາວຫຍັງກໍຢ່າ ແຕ່ບໍ່ຕິ ແຕ່ວ່າໜຶ່ງນີ້ເອົາແຕ່ວາສະໜາ ສອງມາລະເອົາຈິດໃຈຂອງລູກ. ຂໍໃຫ້ຮັກໃຫ້ແພງເບິ່ງແຍງກັນເນາະ. ໂດຍ ໂດຍ. ຊ່ອຍກັນສ້າງຊ່ອຍກັນຫາເນາະ. ໂດຍ ໂດຍ. ແມ່ນຄວາມໂຕຍ FC ເພິ່ນກໍຖາມເຮົາມາຢູ່ ພໍ່ຕູນເອີຍ ວ່າຊັ້ນ ຖາມອັນນ້ອງກອງມີເບິ່ງດູ ເພິ່ນເວົ້າບໍ່ ບໍ່ຜິດດອກລູກເອີຍ ຜູ້ເວົ້າຝັ່ງໄທນີ້ວ່າຊັ້ນ. ເພິ່ນຖາມມາແຊວມາ ກໍຊົມເຊີຍເນາະ ກະຄື FC ພີ່ນ້ອງເພິ່ນກະ ໂອ້ຍ ເກັ່ງຫຼາຍວ່າຊັ້ນ ເກັ່ງໆ ນ້ອງກອງມີ. ອັນນີ້ກໍຢູ່ພຸ້ນແຫຼະກັບແມ່ເພິ່ນ. ບໍ່? ໂດຍ. ແຕ່ພໍ່ຕູ້ນີ້ຢາກຊ່ວຍຢູ່ ແຕ່ຫາກຍ່າງບໍ່ໄດ້ ມັນເຈັບ. ມັນຍ່າງບໍ່ໄດ້ ແລ້ວໜຶ່ງສອງມາ ລູກບໍ່ໃຫ້ໄປປານໃດແດ່. ຢູ່ເຮືອນ ຢູ່ເຝົ້າເຮືອນຊະ. ໂດຍ ໂດຍ. ຢູ່ເຝົ້າ ເຮືອນ ຢູ່ນຳລູກນຳຫຼານ ຢູ່ເຮືອນນີ້. ແມ່ນ. ເພາະວ່າມັນໄປແລ້ວມັນເປັນຫຍັງມາແລ້ວມັນຍາກ. ໂດຍ ໂດຍ. ຍາກລູກຍາກເຕົ້າຫັ້ນແຫຼະ. ໂດຍ ໂດຍ. ແຕ່ວ່າຄືຫຼານນີ້ສອງຄົນນີ້ ຖ້າເພິ່ນບໍ່ໄດ້ຮ່ຳບໍ່ໄດ້ຮຽນ ແລ້ວເພິ່ນໄປຊ່ວຍ. ຖ້າວ່າເພິ່ນໄປຮ່ຳຮຽນ ແລ້ວໃຫ້ເພິ່ນໄປຮ່ຳໄປຮຽນ. ໄດ້ບໍ່ໄດ້ກໍຢ່າ ວຽກເຮົາເອງ. ເຈົ້າລະຮ່ຳຮຽນໃຫ້ເປັນໃຫ້ຮູ້. ເຈົ້າມີໜ້າທີ່ໄປຮຽນ. ໂດຍ ຮຽນ ໂດຍ ແມ່ນ. ຮຽນໃຫ້ຮູ້ໃຫ້ຮູ້ຈັກ. ໂດຍ. ຕັ້ງໃຈຮຽນ. ໂດຍ ແມ່ນແນວນັ້ນລະ ຈິດໃຈພໍ່ຕູ້. ແມ່ນວ່າບັງຄັບກໍແມ່ນ ບອກແຕ່ລະມື້ ຢ່າໄປຢູ່ໃດ ໄປຮຽນໃດ ຫາກັນນີ້ກໍຫາກັນມາໂຊນີ້. ເປັນການດີເດ້. ໂດຍ ເນາະ. ຮ່ຳຮຽນນີ້ແຫຼະ ຈຶ່ງວ່າຮຽນນີ້ ຈະໄດ້ມີຄວາມຮູ້. ເຮົາອະທິບາຍໃຫ້ຫຼານ ຖ້າວ່າເຮົາຮູ້ແລ້ວ ເພິ່ນເອົາຄືນບໍ່ໄດ້. ດ້ານໜຶ່ງຫຼານເອີຍ ເຮົາວ່າ ດ້ານທີສອງລະສະດວກ ເຮົາໄປທາງໃດກໍບໍ່ຢ້ານ. ຖືກຕ້ອງ. ແນວເຮົາຮູ້ແລ້ວ. ແມ່ນ. ໄປມາທາງໃດກໍເຮົາບໍ່ຢ້ານ. ໄປບ້ານອື່ນເມືອງໄກເນາະ ຕູ້ເນາະ. ບໍ່ຢ້ານ. ບ້ານຫຍັງເມືອງຫຍັງເນາະ ຂ້າມໄດ້. ແມ່ນ. ເພາະວ່າເຮົາເຂົ້າໃຈມັນແລ້ວເດ້. ແມ່ນ. ໜຶ່ງນີ້ເຮົາເຂົ້າໃຈ ສອງມາເຮົາຮູ້ ສາມມາເຮົາສັດຊື່. ບໍ່ລັກ ບໍ່ປຸ້ນຫຍັງ ບໍ່ເອົາຫຍັງ ເຫັນເຄື່ອງໝູ່ກໍສົ່ງໃຫ້ໝູ່ ເຮົາວ່າຫ້າມເດັດຂາດ. ເຫັນບໍ່ ຂ້ອຍວ່າຫຼານເອີຍ ຄັນວ່າເຈົ້າຊື່ນີ້ກິນບໍ່ໝົດ ຄັນເຈົ້າໃຊ້ຄວາມຄົດນີ້ກິນບໍ່ຍືນ. ແປັບດຽວ. ໂດຍ ໂດຍ ແນວນັ້ນເດ້ ຂ້ອຍບອກ. ຖືກຕ້ອງຕູ້ເອີຍ. ຖືວ່າເປັນການດີເດ້ແຫຼະເນາະ. ເຮົານີ້ເປັນພໍ່ຕູ້ນີ້ ເຮົາ ແມ່ນ. ແຕ່ເຮົານ້ອຍເຖິງໃຫຍ່ ເຮົາເກັບເງິນໝູ່ ເຮົາກໍສົ່ງໃຫ້ໝູ່. ຄັນໝູ່ໃຫ້ຊິທຸວ່າໃຫ້ກິນນ້ຳກິນໃນ ໝູ່ບໍ່ໃຫ້ລະຢ່າ ຄະແນນເງິນມັນຈົບ. ເຮົາເອົານີ້ມັນບໍ່ຍືນ. ແມ່ນຕູ້. ເຮົາເອົາມື້ນີ້ມື້ອື່ນໝົດ ແຕ່ວ່າຈິດໃຈຂອງໝູ່ ເຂົາບໍ່ເຊື່ອແລ້ວເຈົ້າ. ແມ່ນ. ແລ້ວບໍ່ໄປນຳເຮົາອີກ ໝູ່ກໍໄດ້ ແນວນັ້ນນະ ລູກເອີຍ ເຮົາຢ້ານແນວນັ້ນ. ແມ່ນ. ແຕ່ບໍ່ຮັ່ງບໍ່ມີ ຍ້ອນລັກຍ້ອນປຸ້ນ. ເປັນການດີແຫຼະພີ່ນ້ອງເອີຍເນາະ. ແມ່ນຢູ່ເນາະ ຄືທາງພໍ່ຕູ້ສອນນີ້ກໍຖືກຕ້ອງແລ້ວ ບອກລູກບອກຫຼານໃຫ້ຜູກຝັງກັບອັນສິ່ງນີ້ເນາະ ແບບວ່າໃຫ້ກົດ ໃຫ້ສັດຊື່ວ່າຊັ້ນຊະ. ແມ່ນ. ແບບວ່າໃຫ້ມີນ້ຳໃຈເຊິ່ງກັນແລະກັນ ຍາມຮ່ຳຍາມຮຽນກໍໃຫ້ຕັ້ງໃຈຮ່ຳໃຈຮຽນ. ໂດຍ ແມ່ນ. ຮຽນໄດ້ແລ້ວ ຮຽນຈົບມາແລ້ວກໍມີຄວາມຮູ້ ຄືພໍ່ຕູ້ວ່າຫັ້ນແຫຼະ. ໄປໃສມາໃສກໍສະດວກສະບາຍ. ສະດວກສະບາຍ ເຮົາຮູ້ເຮົາເປັນມາແລ້ວ. ໝູ່ກໍບໍ່ສາມາດຕົວະເຮົາໄດ້ອີກ. ໂດຍ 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 ແມ່ນ. ບາງເທື່ອໄປຮອດບ້ານນັ້ນ ບ້ານຫຍັງເອີຍ ຢ້ານຫຍັງບາດນີ້ ອ່ານເປັນເດ້. ມີແຕ່ເບິ່ງປ້າຍ. ເມືອງຫຍັງ ແຂວງຫຍັງຫັ້ນນະ. ນັ້ນເຮົາວ່າຫຼານເອີຍ ເຮົາວ່າໝູ່ເວົ້າແນວໃດກໍຢ່າ ແຕ່ວ່າເຮົາເຊື່ອໝັ້ນຕົນເອງ. ໂດຍ. ເຊື່ອໝັ້ນຈິດໃຈເອງ ເຮົາເຮັດແນວໃດຈັ່ງດີ ເຮົາສ້າງແນວໃດຈັ່ງຖືກ ເຮົາກໍສ້າງຕົວນັ້ນ. ເຮົາວ່າຫຼານເອີຍ ຢ່າໄປເຮັດນຳຄືໝູ່ຄືຄູ່ ເຫັນບໍ່ ຄືໃສ່ປະຫຼາດອາໂລນນີ້ ໃສ່ດອກໃສ່ແດນນີ້ ມີແຕ່ກິນກະຖອກກະຖົມ. ໂອ້ຍ ເຮົາວ່າແນວນັ້ນລະບໍ່ໄດ້ ແຕ່ວ່າເຂົາພັດຖືກໃຈເຂົາ ລູກເອີຍ ເຮົາພັດບໍ່ຖືກ. ແມ່ນ. ເວົ້າແລ້ວກໍຕາມຍຸກວ່າຊັ້ນຊະເນາະ. ໂດຍ ໂດຍ ແມ່ນລະ. ແຕ່ວ່າມັນຖາມວ່າດີບໍ່ ມັນກໍບໍ່ດີດອກຫັ້ນນະ ພີ່ນ້ອງ ບໍ່ມີໃນການດີດອກ ເພິ່ນກ່ຽວກັບພວກປະເພດແບບສານເສບຕິດນີ້. ໂດຍ ໂດຍ. ນ້ຳຕ້ອມບໍ່ ຫຼືວ່າໂນ່ນນີ້ນັ້ນ ກໍບໍ່ດີຕໍ່ສຸຂະພາບຫັ້ນແຫຼະ. ໂດຍ ໂດຍ. ໃຈຫຼັງໂລດແຫຼະ. ໂດຍ ເຫັນບໍ່ ຄືພວກສອງຄົນນີ້ ຜູ້ນີ້ຫັ້ນໃຈດີນີ້ ພໍ່ກໍປະກັນ ແມ່ກໍປະກັນ ລະປະຖິ້ມໃຫ້ພໍ່ຕູ້ແມ່ຕູ້ ລະກໍລ້ຽງໄປ. ມັນໄດ້ໃຫຍ່ນຳໃນເຮືອນນີ້ໄດ໋ລູກເອີຍ. ສອງຄົນນີ້ໄດ໋. ໂດຍ. ບັດນີ້ນາງລ້ຽງຄືກັນ ແມ່ໄປຖິ້ມຢູ່ໃນຫັ້ນ ລະເກັບໄວ້ ເອົາລ້ຽງຈົນໃຫຍ່. ຈັກຊິວ່າແນວໃດເນາະ. ອົດທົນ ຍ້ອນວ່າໃຫ້ຊິເຈົ້າຫັ້ນນຳຄືຈິດໃຈພໍ່ຕູ້ນີ້ ແລ້ວມັນດີ ໃຫ້ໄດ້ແນວພໍ່ຕູ້ນີ້ກວ່າເນາະ. ໂດຍ ໂດຍ ແມ່ນລະ ບໍ່ເປັນຫຍັງ ຄາລາວາພີກໍມັນເຫັນດອກ ເຮົາສັດຊື່. ແມ່ນ. ບໍ່ຕາຍງ່າຍ ຄົນເຮົາໄປທາງໃດກໍໄດ້. ເທວະດາເພິ່ນກໍຄົງຊິເຫັນຢູ່ດອກເນາະ. ໂດຍ ແມ່ນ ແມ່ນລູກເອີຍ. ແມ່ນຄວາມໂຕຍ. ໂອ້ຍ ດີແລ້ວ ດີແລ້ວເນາະ. ເອົາ ກໍນັ່ງພູດຄຸຍກັນກັບທາງພໍ່ຕູ້ ພີ່ນ້ອງເອີຍ ກໍຕາມໄທເນາະ. ກໍຄືນ້ອງກອງມີກໍໄປປູກມັນຕົ້ນວ່າຊັ້ນ ແຕ່ມັນ ຮັບມັນບໍ່ພໍ ພີ່ນ້ອງ ຫາເກັບຕົວເກົ່າ ສ່ວນທີ່ມັນຍັງເຫຼືອນິດໆໜ້ອຍໆຫັ້ນລະ ຕັດພໍໄດ້ສຽບໄດ້ໜິບໃສ່ວ່າຊັ້ນ. ມັນລຳມັນຂາດລາວວ່າເນາະ. ເນາະ ກໍມີແຕ່ວ່າ ໂອ້ຍ ດຽວເບິ່ງເຮົາຫາຂະໜົມໃຫ້ປະຕູກິນກ່ອນເດີຕູ້ເດີ. ໂດຍ ບໍ່ໄດ້ຫຍັບເດີຕູ້ເດີ. ຂອບໃຈ ຂອບໃຈ. ໂດຍ ແປັບໜຶ່ງ ແປັບໜຶ່ງ. ເອົາ ຕູ້ ເອົາ ພໍໄດ້ກິນເດີຕູ້ເດີ. ຂອບໃຈລູກເອີຍ. ໂດຍ ຊື້ຂະໜົມແລ້ວມາຕ້ອນເຮົາກໍໄດ້. ເອົາ ຢູ່ດີມີແຮງເດີຕູ້ເດີ. ສະບາຍດີ. ສະບາຍດີ. ໂດຍ ໂອ້ ທາງນ້ອງໆເພິ່ນກໍໄດ້ ໂອ້ ໄປຮຽນບໍ່ນ້ອງ ອັນນີ້ມື້ນີ້ ສາມສາວເພິ່ນເນາະ. ໂອ້ ທາງວ່າບຸນ ອັນ ຖາມເພິ່ນຢູ່. ເອົາ ໂອເຄ ພີ່ນ້ອງເອີຍ ທາງບ່າວຕູນກໍຊິໄດ້ຂໍລ່ຳລາກ່ອນເນາະ ພີ່ນ້ອງເນາະ. ກະໃນຄລິບນີ້ເນາະ ກະຄືທາງພໍ່ຕູ້ລາວວ່າຫັ້ນແຫຼະ ໃນໃຈພໍ່ຕູ້ນັ້ນກໍ ໂອ້ຍ ກໍບໍ່ຊິຝັ່ງໄທຝັ່ງລາວ ຫຼື ລາວລຸ່ມລາວເທິງກໍໄດ້ເບິດ ຂໍໃຫ້ແຕ່ວ່າຮັກແພງ ລາວວ່າ ເບິ່ງແຍງລູກເຕົ້າລາວຫັ້ນແຫຼະເນາະ ຊ່ອຍກັນສ້າງຊ່ອຍກັນຫາ ລາວວ່າ ກໍແມ່ນຄວາມລາວຢູ່ດອກ ພີ່ນ້ອງເອີຍເນາະ. ຄັນເພິ່ນບໍ່ຕິເຮົາທຸກເຮົາຍາກ ລາວວ່າຈັ່ງຊີ້ເນາະ ພີ່ນ້ອງເອີຍ ໃສກໍຄືກັນ. ເອົ້າ ມື້ນີ້ກໍເປັນອີກມື້ໜຶ່ງ ປາດໂທ້ ພີ່ນ້ອງເອີຍ ຄືຝົນຊິຕົກລົງມາອີກແລ້ວ ມັນບວກກັບນ້ຳບໍ່ໄຫຼແດ່ບາດນີ້ ໂອ້ຍ ຈັກຄວາມເຊັດ ພີ່ນ້ອງເອີຍ. ໂອ້ ຍອມ ໜຶ້ງເຂົ້າມື້ເຊົ້ານີ້ ຍັງພໍໄດ້ອັນ ນ້ຳກະຕຸກເນາະ ພໍໄດ້ລ້າງເຂົ້າໜຶ້ງວ່າຊັ້ນຊະ. ເອົາ ຂອບບຸນຂອບຄຸນຫຼາຍໆ ທີ່ເຂົ້າມາເປັນກຳລັງແຮງໃຈເນາະ ແລະ ຕິດຕາມຮັບຊົມຄລິບໂດຍບໍ່ຂ້າມໂຄສະນາເດີພີ່ນ້ອງເດີ. ຂອບຄຸນ ຂອບຄຸນຫຼາຍໆ ທາງບ່າວຕູນກໍໄດ້ ບໍ່ຜິດພາດປະການໃດ ກາບຂໍໂທດຂໍອະໄພນຳພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນໃນຄລິບນີ້ເນາະ. ສຳລັບຄລິບນີ້ລາແລ້ວ ຢູ່ດີມີແຮງ ສະບາຍດີເດີພີ່ນ້ອງເດີ. ໂອ້ ຄຶ້ມຊ້ຳ ປາດໂທ້.